ໂອ້ ເພິ່ນມີ ໂຕນີ້ເປັນເລື່ອງຈິງເດີ ບ່າວຈັນເດີ. ໂອ້ ຄືກາວເຄືແດງກັບກາວເຄືຂາວ ສົ່ງໄປໃຫ້ນ້ອງນ້ອຍກິນ. ກາວເຄືຂາວເປັນຢາທີ່ເພີ່ມ ຮໍໂມນ ຮໍໂມນເພດຍິງ. ຄັບ. ບາດນີ້ກາວເຄືແດງກໍກ່ຽວກັບຄົນຂາດເລືອດ ເລືອດບໍ່ດີ ສີບໍ່ງາມ ໜ້າຈືດໜ້າເຫຼືອງເນາະ ໜ້າຈືດໜ້າເຫຼືອງ ບໍ່ມີນ້ຳນົມໃຫ້ລູກກິນ ກໍສາມາດ ນ້ຳນົມບໍ່ອຶດ. ໂອ້ ກາວເຄືແດງ ກາວເຄືແດງກັບກາວເຄືຂາວ ມາຕົ້ມເນາະ. ຄັບ ມາຕົ້ມໃສ່ກັນ ແລ້ວກໍຢາກໃຫ້ດີຄັກ ໃຫ້ໄປດອງເຫຼົ້າຄືຈັ່ງບ່າວຕ້າກັບບ່າວຕຸນນັ້ນ. ເຫັນບໍ່? ໂດຍ ໄປວຽງ ໄປວຽງ. ນັ່ງລົດໄກອີກແລ້ວ ສາວສີນົງ ເພິ່ນໄປກັບໃຜ? ນ້ອງຫົວ. ໂດຍ. ເອີ ພີ່ນ້ອງເອີຍເນາະ ນ້ອງຫົວກໍຊິໄປບາດນີ້. ໂດຍ. ອັນນີ້ບອກແມ່ບອກຫຍັງຮຽບຮ້ອຍ ແຕ່ຕຽມເສື້ອຜ້າໜ້າແພແລ້ວບໍ່ນີ້? ໂດຍ. ເອີ ຊິໄປຢູ່ນຳກັນ? ໂດຍ. ໄປຄົນລະບ່ອນ? ຄົນລະບ່ອນ. ໄປເຮັດງານຫຍັງເຈົ້າ? ວຽກບ້ານ. ເຮັດວຽກບ້ານ. ໂດຍ. ຢູ່ແຖວໃດ? ໂພນທັນ. ຢູ່ໂພນຄັນ? ໂພນທັນ. ໂພນທັນ. ໂດຍ. ໂພນທັນເມືອງ ຜູ້ນີ້ໄດ້ໄປບໍ່? ບໍ່. ເຫັນແຕ່ນ້ອງອັນ ອີຫຍັງເກາະ ມະນີວົງ ມະນີວົງ. ເຫຼືອແຕ່ນ້ອງມະນີວົງແລ້ວບາດນີ້. ຊິໄຫ້ຊິຮ້ອງແລ້ວບາດນີ້ ໝູ່ຊິໄປປະຕາຍຄັກບາດນີ້ພີ່ນ້ອງ. ໄຫ້ແລ້ວມື້ວານນີ້ ໄຫ້ແລ້ວ. ຕາຍ ແມ່ນເນາະ ອັນນີ້ພີ່ນ້ອງເອີຍ ຈັກໄປປະແລ້ວແທ້ນີ້. ບໍ່ໄດ້ໄປປະ ແຕ່ໄປຫາເງິນ. ຕາຍ. ໂອ້ຍ ພີ່ນ້ອງເອີຍເນາະ ເປີດອັນພາບມາກະອັນນັ່ງເຝົ້າອັນໝໍ້ ກຳອັນນ້ອງອັນອາຈັນເພິ່ນຄືເກົ່າພີ່ນ້ອງມື້ນີ້ເນາະ. ອັນນີ້ມັນສຸກແລ້ວບໍ່ນີ້? ໂດຍ. ຂ້ຽວໄດ້ທີ່ແລ້ວ ແບບ ໂອ້ ຈັກຊົ່ວໂມງ ອັນນ່າ ຕົ້ມຂ້ຽວນ້ຳນີ້? ປະມານ 11 ໂມງ. ເຈົ້າຕົ້ມແຕ່ 11 ໂມງ. ຕອນນີ້ກະບ່າຍ 2 ໂມງກວ່າໆເນາະ 2 ຊົ່ວໂມງກວ່າໆ ພີ່ນ້ອງເອີຍ ນ້ຳ ເອົາໄປຕົ້ມ ເອົາໄປກິນເລີຍ. ເມື່ອເຮົາຕົ້ມເຮົາຫຍັງແລ້ວ ອອກມາເປັນລັກສະນະແບບນີ້. ແມ່ນລະ ເນາະ ແລ້ວກໍຕອງໄວ້ ຕອງປົກກະຕິ. ເຮົາຕ້ອງໄປຕອງເອົາອີກຮອບໜຶ່ງເນາະ. ນີ້ພີ່ນ້ອງເອີຍເນາະ ອັນນີ້ກໍ ໂອ້ ຄ່ອນຂ້າງຈະຫຼາຍເນາະ ເພິ່ນໃສ່ເນາະ. ແມ່ນ. ອັນເຈົ້າເອົາມາໃຫ້ຂ້ອຍເບິ່ງມື້ວານນີ້ ອັນແມ່ນຕົ້ມບາດດຽວບໍ່ນະ? ແມ່ນ. ອັນນີ້ຄືພໍ່ເພິ່ນບອກບໍ່? ແມ່ນ. ເອີ ລາວໂທມາຫາບ່າວຈັນຢູ່ພີ່ນ້ອງເອີຍ ພໍ່ເພິ່ນເນາະ ກັບແມ່ ເພິ່ນວ່ານ້ອງຫົວກັບນ້ອງຈັນນັ້ນບອກບໍ່ຖືກເດີ ເພິ່ນວ່າ ເວົ້າໄປທົ່ວທີບ ເພິ່ນວ່າບໍ່ແມ່ນ ເພິ່ນວ່າເນາະ. ເອີ ມັນມົ້ວແລ້ວ ເພິ່ນວ່າເນາະ. ເພິ່ນກໍເລີຍຂຽນລາຍລະອຽດມາໃຫ້ບ່າວຈັນໃໝ່ຢູ່ເນາະ. ເອີ ມີຢູ່ ເພິ່ນກໍສົ່ງມາຢູ່ພີ່ນ້ອງ ດຽວບ່າວຈັນຊິອ່ານໃຫ້ເບິ່ງເດີເນາະ ວ່າສ່ວນປະສົມມັນຄືອີ່ຫຍັງກັນແທ້ ເພິ່ນວ່ານະ. ເອີ ກິນບໍ່ຮອດອາທິດຊ້ຳ ເພິ່ນວ່ານະ. ແລ້ວກໍເຄືອຕົວນັ້ນ ແລ້ວກໍອັນຂະມິ້ນ ແລ້ວກໍຕົວນີ້ ມີສາມຢ່າງນີ້ນະ. ແລ້ວກໍບໍ່ຮອດອາທິດ ເພິ່ນວ່ານະ ກິນແຄ່ປະມານ 3-4 ມື້ໜຶ່ງເນາະ. ສາມມື້ ສີ່ມື້ກໍອອກ ເພິ່ນວ່າເນາະ. ໄລຍະເວລາບໍ່ຮອດອາທິດຊ້ຳ ເພິ່ນວ່າ. ນ້ອງເພິ່ນຄືເວົ້າຮອດອາທິດ ໂອ້ຍ ບໍ່ຮອດໄດ໋ ເພິ່ນວ່າ. ອາທິດ ຮອດອາທິດເດ້. ຮອດບໍ່? ອັນຕັ້ງແຕ່ກິນແລກໆນີ້ ຮອດບໍ່? ຮອດ. ເຮົາຕ້ອງກຳກັບການກິນເດ້ພີ່ນ້ອງເອີຍເນາະ. ຕ້ອງກິນແບບຕໍ່ເນື່ອງ ຕ້ອງກິນແບບ ກິນໃຫ້ມັນຫຼາຍ ອັນແຕ່ລະມື້ເນາະ. ຕ້ອງຮ່າຍເຂົ້າ ຮ່າຍເຂົ້າ ກິນແທນນ້ຳເລີຍ. ໃສເຈົ້າຂອງເພິ່ນໄປທາງໃດນີ້? ເອີ ໂອ້ ໄປສົ່ງຢາໃຫ້ໝູ່ ໃຫ້ຄູ່ ໃຫ້ອັນພີ່ນ້ອງບໍ່? ຢູ່ເຮືອນນ້ອງໄຊ. ເຫັນທາງບ່າວບຸນເພິ່ນຈອດຢູ່ຫັ້ນຢູ່ ຢາກວ່າໄປສົ່ງຢາໃຫ້ບ່າວບຸນບໍ່? ແມ່ນລະ. ຢາຫຍັງກໍ? ຢານິ້ວນີ້ແຫຼະ. ຢານິ້ວນີ້? ເອົ້າ ມັນມີຢານິ້ວນຳບໍ່ຊະ? ສົ່ງຮາກໄມ້ນີ້. ໂອ້ຍເນາະ ສົ່ງຮາກໄມ້ດີນິ້ວຊັ້ນກ່ອນເນາະ ໄປສົ່ງຢານິ້ວໃຫ້ເນາະ. ຂ້ອຍກໍວ່າອັນເປັນຢາເປັນເມັດເປັນຫຍັງພຸ້ນແຫຼະເນາະ. ໂອ້ຍ ທາງແມ່ເພິ່ນເຮັດອີ່ຫຍັງຊັ້ນອັນນັ້ນເນາະ? ເບິ່ງໃສໆເນາະ ມາເບິ່ງກ່ອນພີ່ນ້ອງເອີຍ. ໝາກພິກໝາກພາຍຄືງາມແທ້ນີ້ເນາະ. ໂດຍ ປ້າ ພີ່ນ້ອງເອີຍ ນີ້ ອັນນີ້ຕົ້ນໝາກພິກ ໝາກພິກດໍເນາະ. ໂອ້ຍ ສະບາຍດີເດີແມ່ເດີ. ໂດຍ ສະບາຍດີ. ກຳລັງເຮັດເສຍຫຍ້າ ຊິປູກຫຍັງບາດນີ້? ປູກມັນແຕ່ພໍ່ມາແຕ່ບາງໄທຫັ້ນແຫຼະ. ມັນ ປູກ ເພິ່ນເອີ້ນມັນບໍ່? ໂດຍ. ໂອ້ ເພິ່ນຝາກມາ. ໂດຍ. ເຮົາກໍຊິປູກບາດນີ້. ໂດຍ. ອັນນີ້ບໍ່ ມັນເປັນແບບນີ້ບໍ່? ໂດຍ ເພິ່ນເຮັດຕົວໃຫຍ່ມັນອອກ. ເພິ່ນເອີ້ນຫຍັງ? ອັນພໍ່ເພິ່ນເອີ້ນຫຍັງ? ຈັກມັນຫຍັງອັນນັ້ນນີ້ ແມ່ກໍບໍ່ຮູ້ຄືກັນ. ໂອ້ ມັນເປັນຢາບໍ່? ບໍ່ແມ່ນ ກິນຫັ້ນນະລູກ. ອໍ ເພິ່ນປູກອັນເອົາໄວ້ກິນ. ໂດຍ. ມັນ ອັນນ່າ ມັນອີ່ຫຍັງເກາະ ເພິ່ນເອີ້ນນີ້ພີ່ນ້ອງເອີຍເນາະ ມັນຄ້າຍໆ ມັນອັນນ່າ ມັນເຫັບ ມັນເຫັບໝາບໍ່? ມັນເຫັບ ກໍເຮັດນຳບ້ານຫັ້ນເດ້. ເນາະ ແຊບເດ້ອັນນີ້ພີ່ນ້ອງເອີຍ ເຮົາໝົກ ເຮົາຕົ້ມ ເຮົາໜຶ້ງເອົາເນາະ. ໂດຍ. ແຊບຄືກັນ. ປູກລອງເບິ່ງແມ່. ໝາກພິກໝາກພາຍເພິ່ນກໍງາມຊ່ຳນີ້ພີ່ນ້ອງເອີຍເນາະ. ບາດຊິມາຖາມອາການນ້ອງເພິ່ນເພີ່ມເຕີມອີກເນາະ. ພໍດີວ່າພໍ່ເພິ່ນໂທມາບອກພີ່ນ້ອງເອີຍເນາະ ວ່າໃຫ້ໄປອະທິບາຍໃຫ້ນ້ອງເພິ່ນຊັດເຈນກວ່ານີ້ແດ່ວ່າຊັ້ນພີ່ນ້ອງເອີຍເນາະ. ເລື່ອງອັນນ່າ ຊື້ຫືດຊື້ຢາວ່າຊັ້ນເນາະ. ເປັນຈັ່ງໃດຄືເຫງົາງອດແງດແທ້ດຽວນີ້ເຮີ? ບໍ່ໄດ້ເປັນຫຍັງ. ບໍ່ມີວຽກເຮັດເຫງົາເນາະ ແມ່ນບໍ່? ໄປແລ້ວແບກສຽມຍ່າງເຂົ້າໄປອັນໄຮ່ໄປສວນພຸ້ນແລ້ວເນາະ ຢາກມີວຽກກໍຊິຍາກຫຍັງ. ໄປເສຍຫຍ້າມັນ ຫຍ້າມັນປົ່ງແລ້ວບໍ່ຊ່ວງນີ້? ຮະ? ບໍ່ໄດ້ໄປສວນ. ແລ້ວກັນພີ່ນ້ອງເອີຍເນາະ. ໄປ ບັດນີ້ໂຈມໝໍ້ນີ້ ໄປປະໄປພຸ້ນ ເຈົ້າໂຈມໄປກັ່ນຕອງເນາະ. ກໍຕອງ ຕອງໄດ້ ປຸ້ນໃນກະຕິກ. ຫຼັງຈາກຕົ້ມແບບນີ້ແລ້ວເນາະພີ່ນ້ອງເນາະ ກະໄປເບິ່ງໂຕນັ້ນບາດນີ້ ໂຕເພິ່ນກັ່ນຕອງບາດນີ້. ປ້າ ຂຸ້ນອີ່ຫຼີນີ້ພີ່ນ້ອງເນາະ. ໂອ້ ເຂັ້ມຂຸ້ນອີ່ຫຼີນີ້. ໃຫ້ກວດນ້ຳກາແຟເນາະ. ຂຽວ ໆ. ຊົງຊິອອກຢູ່ດອກ. ອັນສົມມຸດວ່າອ້າຍຢາກກິນນີ້ກໍໄດ້ບໍ່ນີ້? ຂ້ອຍກິນກໍໄດ້ບໍ່? ໄດ້. ຈະວ່າອອກໄປຈັກເນາະ. ກິນເທື່ອດຽວໃຫ້ອອກ. ມັນກໍບໍ່ແມ່ນເດ້ຕິ. ເນາະ ເພາະວ່າບ່າວຈັນກໍຮູ້ສຶກວ່າຊົງຊິມີນິ້ວຄືກັນແຫຼະເບິ່ງ ເພາະວ່າຄົນເຄີຍເປັນນີ້ມັນຊິມີຕະຫຼອດເດ້ເພິ່ນວ່າເນາະ. ເພາະວ່າເຄື່ອງກັ່ນຕອງເຮົາມັນບໍ່ດີເນາະ ມັນກໍເລີຍເຮັດໃຫ້ເປັນເນາະ. ໜຶ່ງມາກໍກິນນ້ຳບໍ່ສະອາດເນາະ. ເອົ້າ ພີ່ນ້ອງເອີຍ ໂດຍ. ເປັນນິ້ວຄືກັນແລ້ວນັ້ນເນາະ. ໂອ້ຍ ມີແຕ່ຄົນເປັນນິ້ວ. ໂອ້ຍ ຕາຍແລ້ວພີ່ນ້ອງເອີຍ. ເປັນນິ້ວບາດນີ້ ຢ້ານມີຄົນເປັນນິ້ວບາດນີ້. ຕົວເປັນ ຖ່າຍຄລິບກ່ອນ. ໂດຍ ໂດຍ. ທາງບ່າວບຸນເພິ່ນພານ້ອງແຊເພິ່ນເນາະ ມາຄລີນິກບໍ່? ນ້ອງແຊ ຖ່າຍຄລິບບໍ່? ຖ່າຍຄລິບ. ອ້າຍຖ່າຍແລ້ວ. ຖ່າຍແລ້ວ. ສະບາຍດີ. ສະບາຍດີ. ເອົາໄວ້ທີ່ກັນເພີໂລດເດ້ພີ່ນ້ອງເອີຍເນາະ. ມາແຕ່ໃສນີ້? ມາແຕ່ສົ່ງຢາ. ມາແຕ່ສົ່ງສະໝຸນໄພ. ໂດຍ. ຢາສະໝຸນໄພ. ໂດຍ. ໃຫ້ ຂີ້ໝິ່ນກັບເຄືອຂີ້ໝິ່ນ. ໃຫ້ເຂົານີ້ ເປັນຂີ້ໝິ່ນກັບເຄືອຂີ້ໝິ່ນ. ໂດຍ. ຈັກເຄືອຫຍັງ ເຄືອນັ້ນນະ ຢ້ານບໍ່ຖືກຢູ່ ເຂົາວ່າເນາະ. ພໍ່ເພິ່ນວ່າແນວໃດເກາະ ເຄືອຫຍັງ ພໍ່ເພິ່ນເວົ້ານະ? ເຄືອຂີ້ໝິ່ນ. ເຄືອຂີ້ໝິ່ນ ກັບຫົວຂີ້ໝິ່ນ. ແມ່ນ. ໂອ້ຍ ເອົາຄັກແນ່ແລ້ວນີ້ເນາະ ປ້າລຸງເພິ່ນສົນໃຈຫຼາຍເດ້ນີ້ ພີ່ນ້ອງເອີຍເນາະ. ທາງບ່າວຈັນໃຫ້ພໍ່ເພິ່ນຂຽນລາຍລະອຽດມາໃຫ້ຢູ່ວ່າມັນເປັນເຄືອຫຍັງ ແລ້ວກໍຫົວຫຍັງເນາະ. ແລ້ວກໍອັນວ່າເປັນຄືຫຍ້າຍຸບນີ້ຄືຫຍັງເນາະ. ແຕ່ຊຸມເຈົ້າເພິ່ນເອີ້ນວ່າເຄືອນິ້ວໝາບໍ່? ເຈົ້າບອກເມື່ອວານນີ້ນະ. ເອົາ ສັກຢາ ສັກຢາ. ມັນເປັນອັນນ່າ ເປັນຫຍ້າຫຍັງອັນນັ້ນນະ? ຫຍ້າໂຕທີ່ວ່າຊຸມເຈົ້າເອົາໃສ່. ຢາຍ່ຽວໝາ. ຫຍ້າຍ່ຽວໝາ. ຍ່ຽວໝາ. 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 ໂອ້ຍ ຢາຍ່ຽວໝາ. ເອົາດີໆ ເອົາດີໆ ແລ້ວອັນພໍ່ເພິ່ນວ່າແນວໃດ? ຢາຍ່ຽວໝາກັບເຄືອຂະມິ້ນ ແລ້ວກະຂະມິ້ນ. ຢາຍ່ຽວໝາ. ແມ່ນ ຢາຍ່ຽວໝາ. ຢາຍ່ຽວໝາ. ໂດຍ. ຍ່ຽວ ຍ່ຽວນີ້ບໍ່? ຍ່ຽວ ຍ່ຽວໝາ. ຍ່ຽວ ນິ້ວ. ຍ່ຽວ. ບໍ່ແມ່ນນິ້ວບໍ່? ບໍ່ແມ່ນບໍ່? ບໍ່. ຢາຍ່ຽວໝາ. ໂດຍ. ອັນຫຍ້າຍ່ຽວໝາ. ໂດຍ. ແລ້ວກະເຄືອຂະມິ້ນ. ໂດຍ. ແລ້ວກະຫົວຂະມິ້ນ. ໂດຍ. ສາມຢ່າງເນາະ. ແລ້ວກະຢາ ຢາຫຍັງ ກໍໄດ້ຊິນຳອັກໄປ. ເອົາ ດຽວຊິທັກຖາມທາງພໍ່ເພິ່ນອີກເນາະ ເພິ່ນຍັງບໍ່ທັນໄດ້ສົ່ງລາຍລະອຽດມາໃຫ້ພີ່ນ້ອງເນາະ ແຕ່ວ່າກິນນີ້ເພິ່ນວ່າປະມານສອງສາມ ແຕ່ວ່າລືມ ສອງສາມມື້ເນາະ ເພິ່ນບໍ່ໄດ້ຂຽນມາໃຫ້ບໍ່ນ້ອງເຈົ້າ? ຂຽນເປັນຕົວໜັງສືມາ. ອັນຟັງເບິ່ງຢູ່ ອັນສຽງເພິ່ນອັດມາ ເພິ່ນບໍ່ໄດ້ອັດສຽງມາບໍ່? ບໍ່. ເພິ່ນໂທມາຫາໂລດເນາະ. ໂດຍ. ຖ້າເຂົາໄດ້ ກໍໂທຫາ ຖ້າບໍ່ເຈີ ເພາະວ່າປ້າລຸງພີ່ນ້ອງເພິ່ນສົນໃຈຫຼາຍເດ້ພີ່ນ້ອງເນາະ ເພາະວ່າໂລກໂຕນີ້ນະເປັນກັນຫຼາຍເນາະ ເປັນຫຼາຍແລະ ມີແຕ່ຄົນເຈັບຫຼັງເຈັບແອວພີ່ນ້ອງເອີຍເນາະ ເພາະວ່າກິນບໍ່ສະອາດເນາະ ສ່ວນຫຼາຍໃນແຖວບ້ານຊຸມເຈົ້າທາງນີ້ແຫຼະເນາະ ບໍ່ ໂດຍ ຫວັດດີຈ້າພໍ່ ຫວັດດີຈ້າ. ຄັບ ເອົາຢາໄປສົ່ງເພິ່ນແລ້ວບໍ່ລູກ? ໂດຍ. ດີ ດີ ດີ. ອັນພໍ່ ອັນລືມຊື້ຢາພໍ່. ຢາຫຍັງ? ອັນຢາທີ່ລູກກິນນັ້ນແຫຼະ. ມີສ່ວນປະສົມຫຍັງແດ່? ໂອ້ ຜູ້ໃດມາເນາະ? ຄັບ ສະຫວັດດີຄັບພໍ່. ຄັບ ບ່າວຈັນບໍ່? ແມ່ນຄັບ. ໂອ້ຍ ຂໍອະນຸຍາດໃສ່ເສື້ອກ່ອນເດີ. ໂອ້ ໃສ່ເສື້ອໜັງຄັກແທ້ເນາະ. ຄັບ ໂອ້ ໃສ່ເສື້ອໜັງ. ມີປ້າລຸງເພິ່ນຖາມຫຼາຍພໍ່ ວ່າເພິ່ນຢາກຮູ້ໂຕຢານະພໍ່. ຄັບ. ມັນເປັນສ່ວນປະສົມຕົວໃດແດ່ເພິ່ນວ່າເນາະ ທັກມາຖາມຫຼາຍໆ ມີແຕ່ຄົນຢາກຈັກ. ຄັນຈັ່ງຊີ້ຊິດີບໍ່ ຊິເອົາໄປເບິ່ງໝ່ອງປູກໄວ້ເລີຍ. ໂອ້ ແຕ່ວ່າແດດຈັກໜ່ອຍ ຈັກຊິແຈ້ງບໍ່ແຈ້ງໂທລະສັບ. ອັນບອກຊື່ກໍໄດ້ພໍ່ ດຽວໃຫ້ເພິ່ນຫາເອງກໍໄດ້. ຊື່ອັນສາມຢ່າງທີ່ພໍ່ສົ່ງໃຫ້ນ້ອງເພິ່ນນີ້ນະ. ໄອ້ໂຕນີ້ເຂົາເອີ້ນວ່າຫຍ້າໜຽວໝາ. ຫຍ້າ ໜຽວເດ້ ຫຍ້າໜຽວໝາ. ໜຽວ ໜຽວ ສີອຽວ ໜໍ ໜຽວ ຫຍ້າໜຽວໝາ. ໜຽວຕິດຜົມຕິດເສື້ອເຮົານັ້ນນະ. ໂອ້ ຄັບ ຄັບ ຄັບຜົມ. ຫຍ້າໜຽວໝາ. ຄັບ. ພາກໃຕ້ເອີ້ນຫຍ້າໜຽວໝາ. ຄັບ. ພາກອີສານເອີ້ນຫຍ້າດູກອຶ່ງ. ຫຍ້າດູກອຶ່ງ. ຄັນພາກອີສານທາງຈັງຫວັດໜອງຄາຍເອີ້ນຫຍ້າດູກອຶ່ງ ດູກຂຽດ. ຖ້າບ້ານເຮົາ ຖ້າຝັ່ງລາວຊິເອີ້ນຫຍັງເດ້ບາດນີ້ເນາະ? ຄັນຝັ່ງລາວນີ້ບໍ່ທັນຮູ້. ຫຍ້າດູກອຶ່ງກັບຫຍ້າໜຽວໝາເນາະ. ມັນມີຫຼາຍຊື່ເອີ້ນເນາະ. ແຕ່ໝຸ່ນໄປຈັກໜ່ອຍ. ຄັບ. ໂອ້ຍ ມັນຢູ່ໄກ ດຽວອອກໄປດີກວ່າ ມັນຈັ່ງຊິໄດ້ເຫັນຊັດເຈນເນາະ ເພິ່ນຈັ່ງຊິໄດ້ເຂົ້າໃຈຖືກ. ຄັບ ຄັບ. ຫຍ້າໜຽວເນາະ ໝາ ຫຍ້າໜຽວໝາ ຫຼືວ່າຫຍ້າດູກອຶ່ງເນາະ. ໄອ້ໂຕນີ້ເປັນຫຍ້າອັນໜວດແມວ. ຫຍ້າໜວດແມວ. ແຕ່ວ່າຕັ້ງໃຈວ່າຊິສົ່ງໄປຝັ່ງລາວ ມັນພັດສົ່ງບໍ່ທັນໄດ້. ຄັບ. ໂຕນີ້ຊິບໍ່ເຫັນດອກມັນ ເພິ່ງໃສ່ຖົງໄວ້ຊື່ໆ. ດຽວຊິໄປເບິ່ງໝ່ອງໃຫຍ່ມັນ. ໂອ້ ໂທລະສັບມັນຢາກມືດເນາະ ບໍ່ເຫັນຄືເກົ່າ ຟັງແຕ່ສຽງເອົາເດີພີ່ນ້ອງເດີ. ເພາະມັນອັນສຸກລະຫົກເນາະ. ມີແຕ່ສະໝຸນໄພທັງນັ້ນເລີຍ ທັງສວນພໍ່ເພິ່ນເນາະ. ຍັງເຫັນດອກມັນນີ້ ໂຕນີ້ເອີ້ນຫຍ້າໜວດແມວ. ຄັບ. ຫຍ້າໜວດແມວໂຕນີ້ມີໜ້າທີ່ເປັນສານຫຼໍ່ລື່ນເອົາໜິ້ວອອກ. ໂອ້ ຄັບຜົມ. ຄັນມີໂຕນີ້ນຳຊິດີ ຄົນເຈັບຄົນປ່ວຍຊິບໍ່ໄດ້ເຈັບໄດ້ປວດ. ຄັບ ຫຍ້າໜວດແມວ. ແລ້ວໂຕນີ້ນະເປັນ ເຂົາເອີ້ນຂີ້ໝິ່ນຂຶ້ນ. ໂອ້ ຂີ້ໝິ່ນຂຶ້ນ ທີ່ເຂົາໃຊ້ໄຂ່ຕີນະແມ. ເອົາຫົວມັນເນາະຄັບເນາະ. ເອີ ເອົາແຕ່ຫົວມັນເດີ. ຂີ້ໝິ່ນຂຶ້ນ ບ້ານເຮົາກໍມີເນາະ ບ້ານເຮົາມີຢູ່. ໄອ້ພໍ່ໄດ້ສົ່ງຄລິບໄປຢູ່ ເປັນຫົວອັນຂີ້ໝິ່ນ ແຕ່ມັນຫັ້ນງາມໆດອກ ເພາະວ່າເຮົາໃສ່ປຸຍຫຼາຍ ມັນເລີຍຫົວໃຫຍ່. ຄັບ ຫົວຂີ້ໝິ່ນຂຶ້ນ. ມັນເລີຍງາມຊື່ໆ. ຄັບ ບ້ານເຮົາຫຼາຍຢູ່ ຫຼາຍຢູ່ບ້ານເຮົາ. ຄັບ. ອັນນີ້ຊະນິດໜຶ່ງເນາະ ອັນນີ້ຫຍ້າໜວດແມວ. ຄັບ. ອັນນີ້ຂະໝິ່ນ. ຄັບ. ແຕ່ຂີ້ໝິ່ນເຄືອນັ້ນ ມັນນັ້ນໄດ້ສົ່ງໄປໃຫ້ນ້ອງຈັນແລ້ວ. ໂອ້ ຕ້ອງ ອັນໂຕນັ້ນນະເອີ້ນຊື່ຂີ້ໝິ່ນເຄືອເນາະ ໂຕນັ້ນເນາະ. ຄັບ ໂຕນັ້ນມັນຊື່ມັນຄືຂະໝິ່ນເຄືອ. ຂະໝິ່ນເຄືອ. ກັບຂະໝິ່ນຂຶ້ນເນາະ. ກັບຂີ້ໝິ່ນຂຶ້ນ ແລ້ວກໍໜວດແມວ ຫຍ້າໜວດແມວກັບຫຍ້າ ອັນວ່າດູກອຶ່ງເນາະ. ຄັບ. ພາກອີສານເອີ້ນຫຍ້າດູກອຶ່ງ. ເອົາມາປະສົມກັນເນາະ ຕົ້ມ. ເອີ ປະເທດລາວອາດຊິເອີ້ນຫຍ້າດູກຂຽດກໍບໍ່ຈັກ. ອັນນີ້ຄືຫຍ້າໜຽວໝາບາດນີ້. ເອີ ຫຍ້າໜຽວໝາ. ນີ້ມັນ ຈິງໆ ມັນຊິເປັນສີຂຽວຢູ່ນີ້ ມັນດິນດີ ນ້ຳດີ. ດອກຊິເປັນແບບນີ້ ມັນຊິຕິດຜ້າຕິດແພດອກ. ອັນວ່າ ອັນໂຕຄືອັນນ້ອງຫົວເອົາມາຕົ້ມນັ້ນແຫຼະເນາະ. ເອີ ໂຕນັ້ນມັນໜ້າແລ້ງ ມັນໃກ້ຈະຊິຕາຍແລ້ວ ມັນເລີຍເປັນສີແນວນັ້ນ. ບາດເຮົາສັງເກດງ່າຍໆວ່າ ມັນຊິຄືກັນກັບຫຍ້າອັນຄວາຍງູ ຄັນທາງປະເທດລາວນະ. ໂອ້ ເອົາມາໃສ່ຜາ ມັນຊິຕິດຜາຈັ່ງຊີ້ເດີນີ້. ໂອ້ ເພິ່ນເອີ້ນຫຍ້າຄວາຍງູ. ຄ້າຍໆກັນ ຄ້າຍໆ ແຕ່ບໍ່ແມ່ນເນາະ. ຄັນຫຍ້າຄວາຍງູມັນຊິປັກເຈັບ. ຄັນຫຍ້າໜຽວໝານີ້ມັນຊິປັກບໍ່ເຈັບ. ແຕ່ວ່າມັນຕິດເຮົາຢູ່ເນາະ. ເອີ ມັນຊິຕິດຜ້າຕິດແພ ຈົນເຂົາເອີ້ນວ່າມັນຕິດຂົນໝາດີໆຫັ້ນລະ. ເອີ ຄັບຜົມ. ໂອ້ ຫຍ້າໜຽວໝາເພິ່ນເອີ້ນເນາະ. ເກັບໄປສົ່ງຄົນຫຼາຍ ຄົນມາຂໍຫຼາຍ ມັນກໍເລີຍຢາກໝົດຢາກບາງແລ້ວ. ມີແຕ່ເທົ່ານີ້ເນາະ ສ່ວນປະສົມຄັບພໍ່. ເອີ ສ່ວນປະສົມມີຢູ່ ດຽວເດີ ບາງເທື່ອກໍຫຼົງ ມີບ້ານມີຢູ່ສີ່ຢ່າງນີ້ລະ. ຄັບ ຫຍ້າໜຽວໝາ ຂີ້ໝິ່ນຂຶ້ນ ຂີ້ໝິ່ນເຄືອ. ຄັບ. ແລ້ວກໍຫຍ້າໜວດແມວເນາະ. ຄັບ. ໂອເຄຄັບຜົມ ຕົ້ມບາດນີ້ເນາະ ມາຕົ້ມໃສ່ໝໍ້. ຄັບ. ເອີ ມາບາດນີ້ມາຕົ້ມໃສ່ໝໍ້ກິນ. ຂ້ຽວນ້ຳມັນນີ້ແຫຼະ. ຄັບ. ຜົມ ຄືຜົມນີ້ກໍກິນໄດ້ບໍ່ຄັບ? ເອີ ໄດ້ ຕອນທີ່ໄອ້ເລື່ອງມັນຍາວເນາະ ທີ່ອັນບ່າວຈັນເປັນໜິ້ວທີແລກ ພໍ່ເຄີຍໂທໄປແລ້ວ. ຄັບ. ຕິດຕໍ່ໄປແລ້ວ. ວ່າຊິຊິມນຳນ້ອງເພິ່ນນີ້ ຕົ້ມເປັນຕາແຊບ ຊ້ຳຂຽວອຳລຳຢູ່. ຄັບ. ທີນີ້ໂຕນີ້ກໍຄືເອີ້ນໄອ້ຫວ່ານຈອດ ຫວ່ານຈອດນີ້ມັນຊິໄປຮັກສາພວກບາດແຜ ເປັນແຜກະເພາະໃນລຳໄສ້ ໃນພາຍໃນ ເປັນລິດສີດວງ ພວກນີ້ຊິໄປຮັກສາໄດ້ ຫວ່ານໂຕນີ້. ຄັບຜົມ ໄດ້ ລິດສີດວງກັບໜິ້ວມັນຊິເປັນແຜເດ້. ເອົາ ເອົາໂຕນີ້ລະກິນ ເອົາໂຕໜິ້ວກ່ອນບາດນີ້ເນາະ ເບິດໂຕນີ້ເນາະພໍ່ເນາະ ການປະສົມຫັ້ນເນາະ. ປ້າລຸງເພິ່ນຈັ່ງຊິບໍ່ໄດ້ສັບສົນ. ໂຕນີ້ກິນ. ຄັບ. ແລ້ວຫວ່ານພວກນີ້ມັນຊິເປັນຫວ່ານພວກຮັກສາໂລກລິດສີດວງ. ມີຫຼາຍ ໂອ້ ມີຫຼາຍເດີພີ່ນ້ອງເນາະ ຖືວ່າປ້າລຸງເພິ່ນບໍ່ເຂົ້າໃຈ ໃຫ້ທັກໄປຫາພໍ່ເພິ່ນເອງກໍໄດ້ເດີເນາະ. ຄັບ ໂດຍມາກກໍຢາກໃຫ້ທັກມາໂດຍຕົງ. ເພາະວ່າຊິໄດ້ຮູ້ລາຍລະອຽດ. ດຽວພໍ່ເພິ່ນພາຊົມສວນ ເບິດມື້ກໍບໍ່ເບິດພີ່ນ້ອງເອີຍເນາະ ສວນຫຼາຍ ຫຼາຍຢ່າງ. ປູກໄວ້ຊ່ອຍເຫຼືອຄົນໂດຍສະເພາະເລີຍ. ໂອ້ຍ ເຂົ້າຮົ່ມແລ້ວ. ຮ້ອນເນາະ. ແລ້ວກໍຊື້ຢາ ພໍ່ບອກໃຫ້ນ້ອງຈັນແລ້ວມື້ວານນີ້ ໃຫ້ພິມໃສ່ໃນໂທລະສັບໄວ້. ຈື່ແລ້ວບາດນີ້ຄັບ ຫຍ້າໜຽວໝາ ຫຍ້າໜວດແມວ. ຢາຂະໝິ້ນຂຶ້ນເນາະ ຂະໝິ້ນເຄືອ. ຄັບ ໂອເຄ ຮູ້ເລື່ອງ. ຂອບພະຄຸນເດີຄັບພໍ່ເດີ. ຄັບ ແລ້ວກໍອີກຢ່າງໜຶ່ງ ຄືພໍ່ນີ້ເປັນ FC ບ່າວຈັນຕັ້ງແຕ່ສະໄໝເລີ່ມແລກ ຄືໄປທາງ ພໍ່ເພິ່ນບອກວ່າມີຢາຄວາມງາມນຳເດ້ພີ່ນ້ອງ ບໍ່ນ້ອງຫົວ? ໂດຍ ໂອ້ ພໍ່ເພິ່ນບອກຢາຄວາມງາມໃຫ້ນ້ອງຫົວໄດ້ເດ້ນີ້ພີ່ນ້ອງເອີຍເນາະ. ກິນແລ້ວ ກິນແລ້ວ ໂດຍ ຈັ່ງພໍ ຈັ່ງວ່າງາມ. ໂດຍ ເນາະ ໂອ້ ເພິ່ນມີ ໂຕນີ້ເປັນເລື່ອງຈິງເດີບ່າວຈັນເດີ. ໂອ້ ຄືກາວເຄືແດງກັບກາວເຄືຂາວ ສົ່ງໄປໃຫ້ນ້ອງຫົວກິນ. ກາວເຄືຂາວເປັນຢາທີ່ເພີ່ມ ຮໍໂມນ ຮໍໂມນເພດຍິງ. ຄັບ ບາດນີ້ກາວເຄືແດງກໍກ່ຽວກັບຄົນຂາດເລືອດ ເລືອດບໍ່ດີ ສີບໍ່ງາມ ໜ້າຈືດໜ້າເຫຼືອງເນາະ ໜ້າຈືດໜ້າເຫຼືອງ ບໍ່ມີນ້ຳນົມໃຫ້ລູກກິນ ກໍສາມາດ ນ້ຳນົມບໍ່ອຶດ. ໂອ້ ກາວເຄືແດງ ກາວເຄືແດງກັບກາວເຄືຂາວ ມາຕົ້ມເນາະ. ຄັບ ມາຕົ້ມໃສ່ກັນ ແລ້ວກໍຢາກໃຫ້ດີຄັກ ໃຫ້ໄປດອງເຫຼົ້າຄືຈັ່ງບ່າວຕ້າກັບບ່າວຕຸນນັ້ນ. ໂອ້ ຄັບ ບ່າວຕ້າ ບ່າວຕຸນດອງກິນແລ້ວນີ້ ໂອ້ຍ ໄປຖ່າຍຄລິບບໍ່ໄດ້ ມີແຕ່ຈະກັບບ້ານ. ຢາກເມືອຫາເມຍ. ຄັບ ໂອ້ຍ ແຕ່ຈິງໆ ມັນມີຢູ່ເມືອງລາວ ໂດຍສະເພາະພໍ່ໃຫຍ່ຕູ້ກ້ອນ ພໍ່ໃຫຍ່ພາຍ ພວກນີ້ເຂົາເຈົ້າຊິຂາຍໂດຍສະເພາະ. ໂອ້ ຈັ່ງພໍ ຄັບ ຄັບ ກາວເຄືຂາວ ກາວເຄືແດງເນາະ ຕົ້ມກິນ. ແມ່ນຄັບ ເພີ່ມຮໍໂມນເພດຍິງໃຫ້ເປັ່ງປັ່ງເນາະ ຜິວພັນສົດໃສ ແມ່ນ ໜ້າໄຮ້ສິວເນາະ. ໂອ້ ບໍ່ບອກກັນເນາະ ຈັ່ງພໍແລ້ວ ໜ້ານ້ອງຈັນຈັ່ງກ້ຽງ ໜ້ານ້ອງຫົວຈັ່ງບໍ່ມີສິວ. ນ້ອງຈັນບໍ່ໄດ້ກິນ. ຈາກເປັນແມ່ຮ້າງ ແມ່ໝ້າຍກໍເປັນສາວສ່ຳນ້ອຍ ແມ່ນບໍ່ ບ່າວຈັນ? ເນາະ ຈັ່ງພໍແລ້ວພໍ່ເອີຍ. ໂອ້ຍ ຂອບພະຄຸນຫຼາຍໆ ດຽວຊິເອົາເມືອໃຫ້ເມຍກິນລອງເບິ່ງກ່ອນ. ແມ່ນອີ່ຫຼີ. ຄັບ ບ່າວຈັນກໍຄວນຊິກິນ. ຄັບ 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 ແຕ່ວ່າຢາໂຕນີ້ໄດ້ສົ່ງໄປໃຫ້ແມ່ບ່າວລີກັບບ່າວສຽງທອງແລ້ວ ແຕ່ຈັກຊິໃຊ້ບໍ່ໃຊ້ ສົ່ງໄປໃຫ້ຢ່າງຫຼາຍເລີຍ. ໂອ້ ທີ່ລາວຂາດເລືອດນັ້ນ. ຄັບ ຄັບ ມັນຊ່ອຍບຳລຸງເລືອດເນາະ. ຄືແມ່ບ່າວສຽງທອງນີ້ຕ້ອງເຂົ້າເລືອດທຸກມື້ທຸກປະຈຳ. ຄັບ ຖ້າກິນຢາກາວເຄືຂາວເຄືແດງແລ້ວ ມັນກະຊິໄດ້ລົດໃນການໄປໃຫ້ເລືອດ ມັນຊິເພີ່ມເລືອດ. ມັນຊິເພີ່ມເລືອດໃນໂຕ. ຄັບ ຄັບ ເພີ່ມເລືອດເມັດຂາວ. ເອົາເນາະ ໂອ້ ໄດ້ເຄັດລັບຫຼາຍເດ້ນີ້ພີ່ນ້ອງເອີຍເນາະ ມາມື້ນີ້ມີແຕ່ຄວາມຮູ້ຢາທັງນັ້ນເລີຍ. ແມ່ນຕົວະກັນ. ຄັບ ຄັບ ຂອບພະຄຸນຫຼາຍໆພໍ່. ແນ່ວ່າພໍ່ນີ້ຮັກສາລາວເຊົາອີ່ຫຼີບໍ່ ທຸກໂລກ ໃຫ້ມາອອກຄລິບ ຢ່າໄປໃສ່ເສື້ອແຂນຍາວປິດບັງໄວ້. ບໍ່ຕ້ອງອາຍ ເພາະວ່າເຊົາແລ້ວບໍ່ຕ້ອງອາຍ. ລາວເປັນອັນ ເມື່ອກ່ອນລາວເປັນຜື່ນຄັນເນາະ ເນາະ ເປັນຜື່ນຄັນຕອນນັ້ນ ດຽວນີ້ລາວເຊົາແລ້ວບໍ່? ໂອ້ ພີ່ນ້ອງເອີຍເນາະ ແມ່ນົມຈຳໄດ້ຢູ່ ເມື່ອກ່ອນລາວເປັນຜື່ນຄັນເນາະ ຄັນຢິບໆຢັບໆ ດຽວນີ້ຫາຍແລ້ວວ່າຊັ້ນ ດ້ວຍອັນຢາພໍ່ເພິ່ນເນາະ. ໂອ້ ແມ່ນ ໂອ້ ໂອ້ ແລ້ວກໍເຊົາໄດ້ອີ່ຫຼີ ແລ້ວກໍເຮັດໃຫ້ຄົນງາມໄດ້ອີ່ຫຼີ ກໍບໍ່ຢາກໃຫ້ນ້ອງຈັນ ນ້ອງຫົວໄປຮັບຈ້າງຮັບບາຍ. ຢາກໃຫ້ຂາຍຢາ ເປີດຮ້ານຂາຍຢາ ຢາທັງໝົດພໍ່ຊິສົ່ງໄປໃຫ້. ແຕ່ວ່າເນັ້ນໃຫ້ຂາຍຖືກໆ ເພາະວ່າຄົນປ່ວຍຄືຄົນຈົນ. ຖ້າຄົນຈົນໃຫ້ຮັກສາຟຣີ. ຖ້າຜູ້ມີເງິນໃຫ້ເພິ່ນບໍລິຈາກ ໃຫ້ເພິ່ນຊ່ອຍເຮົາ. ຟັງເອົາເພິ່ນບອກພີ່ນ້ອງ. ເມືອງລາວນີ້ ການຄົນເປັນໂລກຫຼາຍ ຕອນນີ້ນ້ອງແຊຈັກຊິລອດບໍ່ລອດ. ນ້ອງແຊກຳລັງເອົາໄປໂຮງບານຢູ່ຄັບຕອນນີ້. ຄັບ ບ້ານສະແລວ. ກັບອີກແນວໜຶ່ງ ຢາກຂໍຮ້ອງບ່າວຈັນໄປຖ່າຍພໍ່ນ້ອງບຸດແດ່. ໂອ້ ພໍ່ນ້ອງບຸດນີ້ຂໍຄວາມຊ່ວຍເຫຼືອພໍ່ມາ ລາວເປັນໂລກຊິຟິລິສໜອງໃນ. ເອົ້າ ແມ່ນບໍ່ຄັບ? ຂຽດຂຶ້ນຄາກ ຂຽດຂຶ້ນຄາກມັນກໍຮັກສາໄດ້ ຖ້າເຮັດຖືກວິທີ. ຄິດວ່າລາວເປັນອັນໂລກອັນວ່າ ຄ່າຢາມັນ 450 ໂລກເບົາຫວານຊື່ໆ. ຄັບ ດຽວມີໂອກາດ ດຽວຜົມຊິເຂົ້າໄປຫາພໍ່ນ້ອງເພິ່ນອີກແລ້ວກັນ. ຄັບ. ຕອນນີ້ຜົມຊິໄປຮັບເອົານ້ອງນ້ຳເຜິ້ງໄປປົວຢູ່ຫວຽດນາມ ເພິ່ນເອົາໂຕກັບມາແລ້ວເນາະ ເພິ່ນ ໝໍຫວຽດຮັບບໍ່ໄດ້ແລ້ວ. ຄັບຜົມ ເພິ່ນເປັນໂລກຫຍັງຄັບ? ເພິ່ນລົ້ມ ຫົວເຂົ່າເພິ່ນແຕກ ຕິດເຊື້ອໃນກະແສເລືອດ. ດູກແຕກບໍ່? ແຕກຄັບ. ອໍ ຖ້າດູກແຕກດູກຫັກພໍຮັກສາໄດ້. ໂອ້ ຄັບ ດຽວຜົມຂໍໂຕໄປເບິ່ງນ້ອງເພິ່ນກ່ອນ ເພິ່ນກຳລັງມາແລ້ວຄັບ ມາຮອດເຮືອນແລ້ວ. ຄັບ ໂອເຄຄັບ ຄັບຜົມ ຂອບຄຸນເດີພໍ່ ຂອບຄຸນຫຼາຍໆຄັບ. ຄັບ ຄັບ ສະຫວັດດີຄັບ. ພໍມີແຕ່ແນວຄວາມຮູ້ທັງນັ້ນເລີຍພີ່ນ້ອງເອີຍເນາະ. ມານັ່ງຢູ່ນີ້ໄດ້ຮອດສາມສູດພຸ້ນເດ້ນີ້ເນາະ ສູດຄວາມງາມ ຜິວພັນປ່ອງໃສ ຮາກອີ່ຫຍັງກໍເພິ່ນເວົ້າເມື່ອກີ້ນີ້ ລືມແລ້ວ ດຽວຟັງຍ້ອນຄືນເອົາແລ້ວກັນເດີພີ່ນ້ອງເດີເນາະ. ຄັບ ຂາວກັບແດງເນາະ ເພິ່ນວ່າເນາະ ເມື່ອກີ້ນີ້ເນາະ ມາຕົ້ມກິນແມ່ນບໍ່? ກາວເຄືອຂາວກັບກາວເຄືອແດງ. ເອີ ກາວເຄືອຂາວກັບກາວເຄືອແດງ. ນຳບ້ານເຮົາກໍມີເນາະ. ເອົ້າ ບໍ່ມີບໍ່? ບໍ່ມີ. ເອົ້າ ເຈົ້າເອົາມາໄດ້ໃສຊະ? ເພິ່ນຝາກມາ. ມັນເປັນແບບໃດເນາະ? ມັນເປັນເຄືອ ຫຼືວ່າມັນເປັນ ແບບ ຈັກຊິວ່າ ເພິ່ນຝາກມາ ເພິ່ນເຮັດໝົດແລ້ວ ມີແຕ່ເຮົາຕົ້ມຊື່ໆ ເພິ່ນນັບແລ້ວເດົາກະກາດ. ເປັນມັດບໍ່? ເພິ່ນມັດໄວ້ບໍ່? ເພິ່ນເປັນຜານ ເປັນຜານໄວ້ແລ້ວ. ແມ່ນ. ໂອ້ຍເນາະ ເພິ່ນຊອຍເປັນຜານຕາກແຫ້ງມາແລ້ວ. ແມ່ນ. ມີແຕ່ເອົາມາແລ້ວຖິ້ມໃສ່ໝໍ້ຕົ້ມຊື່ໆ. ຊັ້ນລະຕົວະເນາະ. ໂອ້ຍ ຈັ່ງພໍແລ້ວ ຈັ່ງງາມຕະຫຼອດການເນາະ. ເອົ້າ ນ້ອງຈັນ ອອກຢູ່ບໍ່ມື້ນີ້ ເປັນຈັ່ງໃດເນາະ? ຫຼັງຈາກມື້ວານນີ້ມາ ອັນອ້າຍມາຫາ ຍັງບໍ່ເຫັນເລີຍ. ບໍ່ແມ່ນມັນເບິດແລ້ວບໍ່ຈັກ. ບໍ່ເຫັນເນາະມື້ນີ້ເນາະ. ກິນອີກ ກິນອີກຊັ້ນພີ່ນ້ອງເອີຍເນາະ ລາງເທື່ອມັນອອກເນາະ. ໃສຊະ ຄືວ່າຊິໄປເຮັດວຽກບໍ່? ອ້າວ ພໍ່ເພິ່ນເວົ້າຢູ່ເມື່ອກີ້ນີ້ວ່າຊິໃຫ້ຂາຍຢາ ບໍ່ໃຫ້ເຮັດວຽກ. ເຈົ້ານາຍໂທນຳບໍ່ ຫຼືວ່າຊິແນວໃດອັນນີ້ເນາະ? ຊິໄປຕອນໃດນີ້? ຊິໄປດຽວນີ້ເລີຍບໍ່? ໂດຍ. ໄປວຽງ. ໄປວຽງ. ນັ່ງລົດໄກອີກແລ້ວ ສາວສີນົງເພັດໄປກັບໃຜ? ນ້ອງຫົວ. ໂດຍ. ເອີ ພີ່ນ້ອງເອີຍເນາະ ນ້ອງຫົວກໍຊິໄປບາດນີ້. ໂດຍ. ອັນນີ້ບອກແມ່ບອກຫຍັງຮຽບຮ້ອຍ ແຕ່ຕຽມເສື້ອຜ້າໜ້າແພແລ້ວບໍ່ນີ້? ໂດຍ. ຊິໄປຢູ່ນຳກັນ? ໂດຍ. ໄປຄົນລະບ່ອນ? ຄົນລະບ່ອນ. ເຮັດງານຫຍັງເຈົ້າ? ວຽກບ້ານ. ເຮັດວຽກບ້ານ. ໂດຍ. ຢູ່ແຖວໃດ? ໂພນທັນ. ຢູ່ໂພນຄັນ? ໂພນທັນ. ໂພນທັນ. ໂດຍ. ໂພນທັນ ເມືອງໂພນທັນເນາະ. ໂດຍ. ແຂວງນະຄອນຫຼວງວຽງຈັນເນາະ. ໂດຍ. ອ້າວ ແລ້ວກັນບາດນີ້ ມາກໍບໍ່ເຫັນໃຜແລ້ວບາດນີ້ເນາະ. ເອີຍ ໄປເບິດສອງເລີຍບາດນີ້ພີ່ນ້ອງເອີຍ. ຜູ້ນີ້ໄດ້ໄປບໍ່? ບໍ່. ເຫັນແຕ່ນ້ອງອັນ ອີຫຍັງເກາະ ມະນີວົງ. ດຽວແຕ່ນ້ອງມະນີວົງແລ້ວບາດນີ້. ຊິໄຫ້ຊິຮ້ອງແລ້ວບາດນີ້ ໝູ່ຊິໄປປະຕາຍຄັກບາດນີ້ພີ່ນ້ອງ. ໄຫ້ແລ້ວມື້ວານນີ້ ໄຫ້ແລ້ວ. ຕາຍ ແມ່ນເນາະ ອັນນີ້ພີ່ນ້ອງເອີຍ ຊ່າງໄປປະລາວແທ້ນີ້. ບໍ່ໄດ້ໄປປະ ແຕ່ໄປຫາເງິນ. ຕາຍ ແລ້ວກໍຊິຢູ່ນຳໃຜເນາະບາດນີ້? ຜູ້ດຽວ ເນາະ. ໂອ້ ລາວໄຫ້ອີ່ຫຼີເດ້. ເອີ ຈັ່ງໄປປະກັນແທ້ເຮີ້ຍ ດຽວບໍ່ເນາະ ຂ້ອຍກໍຊິໄຫ້ນຳເດນີ້. ເອີ ເນາະ ໄປດີເນາະ. ຕຽມໂຕແລ້ວບໍ່ນີ້? ຊິໄປແນວໃດລະບາດນີ້? ໄປຂຶ້ນລົດຢູ່ອັນນີ້ຄືເກົ່າ? ແມ່ນ. ຄິດວ່າເວົ້າຫຍອກກັນຫຼິ້ນເດ້ນີ້ ໄປອີ່ຫຼີເນາະ. ເອີ ມາປິ່ນປົວຕົວເອງກ່ອນພີ່ນ້ອງເອີຍເນາະ. ນິ້ວຫຍັງອອກແລ້ວກໍໄປສູ່ວຽກສູ່ງານບາດນີ້ເນາະ. ເພາະວ່າ ຢາກໄດ້ຮ້ານ. ໂດຍ. ໄປຜູ້ດຽວມັນນັ້ນໄດ້ເນາະ. ຕ້ອງເອົາເອື້ອຍໄປນຳບາດນີ້ ມັນຈັ່ງຊິຄູນສອງ. ເພິ່ນໃຫ້ເດືອນເທົ່າໃດ? ເດືອນໜຶ່ງ 3 ລ້ານ 5. ນ້ອງຈັນເດ້? 3 ລ້ານ. ເປັນ 6 ລ້ານ 7 ລ້ານເດ້ບາດນີ້ເນາະ. ເກືອຢູ່ເດືອກິນກໍຊິບໍ່ໄດ້ບໍ່ ເດືອນລະ 5 ລ້ານເນາະ ສົ່ງມາໃຫ້ແມ່ເນາະ ສອງຄົນ ເດືອນລະ 10,000 ບາດ. ແລ້ວຊິໄປແນວໃດ? ລົດລາງມີຢູ່ບໍ່ ໄປສົ່ງໄປຫຍັງ? ຊິບໍ່ໃຫ້ຂ້ອຍໄປສົ່ງອີກແລ້ວບໍ່ນີ້? ຮະ ເນາະ. ໂອ້ ເບິ່ງຫັ້ນພີ່ນ້ອງເອີຍເນາະ ຈັກວ່າອັນນັ້ນກໍຈັກເພິ່ນມາແລ້ວ ໄປຈັກອັນນ້ອງ ເພິ່ນໄປປິ່ນປົວຢູ່ຫວຽດນາມ ເພິ່ນກຳລັງນຳສົ່ງໂຕມາຢູ່ຕອນນີ້ເນາະ ຢູ່ບ້ານອາໄລນີ້ ຢູ່ໃກ້ບ້ານນ້ອງອັນຕັນຍົງນີ້. ແລ້ວຊິໄປຈັກໂມງ? ເບິ່ງກ່ອນ 3 ໂມງ. ນີ້ພີ່ນ້ອງເອີຍ ຊິແມ່ນເພິ່ນຍັງມາບໍ່ຮອດເນາະ ຄຳຊັ້ນກໍ ຄຳນັ້ນກໍຊິໄປສົ່ງໄປເນາະ. ດຽວຊິໄປສົ່ງ ຕຽມເສື້ອຜ້າ. ໃສສະແມ່ໄປໃສລະ? ຄືແມ່ ຫ້ວຍ ຄືງຽບໄປເລີຍບາດນີ້. ຄິດວ່າເຈົ້າເວົ້າຫຼິ້ນໄດ້ກີ້ນີ້ນະ ເພິ່ນຊິໄປອີ່ຫຼີບໍ່ນີ້? ໄປສະຕຽມເສື້ອຜ້າຊິໄປສົ່ງເລີຍ ເພາະວ່າອ້າຍຊິເມືອບ້ານໃນມື້ນີ້. ແລ້ວຄືຊິເມືອພຸ້ນເລີຍ. ເນາະ ວ່າພະຈັ່ງຕາວິມັນເປັນ ພະຈັ່ງຕາວິ. ອີຫຍັງ ເວົ້າຫຍັງບາດນີ້? ອີແມ່ເພິ່ນບໍ່ໃຫ້ໄປ. ລາວບໍ່ໃຫ້ໄປ ລາວເວົ້າຢູ່ເນາະ. ລາວບໍ່ໃຫ້ໄປ. ແຕ່ຊຸມເຈົ້າຊິໄປບໍ່? ແມ່ບໍ່ໃຫ້ໄປກໍຊິໄປ. ແມ່ຢູ່ນຳລາວ. ລາວບໍ່ມີໃຜເດ້ເນາະ. ລາວຮ້າຍເດ້ພີ່ນ້ອງເອີຍເນາະ. ເອົາບາດນີ້ ເອົາ ຊິໃຫ້ອັນນ້ອງເພິ່ນໂອ້ລົມກັນກ່ອນ ຄຳຊິໄປກໍແມ່ນຊິໄປສົ່ງ ເພາະວ່າອ້າຍຊິໄດ້ເມືອຄືກັນ. ຂອບໃຈພໍ່ເພິ່ນກ່ອນ. ເອົາ ຂອບມຸກຂອບໃຈພໍ່ເພິ່ນແດ່ເນາະ ທີ່ຊ່ອຍ. ຂໍຂອບໃຈພໍ່ພີ່ລົມເພິ່ນເດີ ທີ່ຝາກຢາຝາກຫຍັງມາໃຫ້ພວກລູກ ອັນຮັກສາລູກໄວ້ເປັນຢ່າງດີ. ຂໍໃຫ້ພໍ່ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີພໍ່ເດີ ສາທຸ. ເນາະ ມີແຕ່ຊິໄປສູ່ວຽກສູ່ງານບາດນີ້ເນາະ. ໂດຍ ຮ່າງກາຍແຂງແຮງແຫຼະເນາະ. ໂດຍ ອ້າຍ ພໍ່ເພິ່ນວ່າຊິໃຫ້ຂາຍຢາໃຫ້ຢູ່ ວ່າຊິໄປແລ້ວບາດນີ້ເນາະ. ເຮັດດີໄດ້ ຫາໄດ້ຮ້ານກ່ອນຈຶ່ງຂາຍຢາເນາະ. ຫາໄດ້ຮ້ານໄດ້ຫຍັງກ່ອນຈັ່ງມາຂາຍຢາເນາະ. ໂດຍ ອັນນີ້ມາຂາຍຈັກຊິເອົາໄວ້ໃສເນາະ. ໂດຍ ເຂົ້າໃຈພວກນ້ອງເພິ່ນຢູ່ພີ່ນ້ອງເອີຍເນາະ ຢູ່ກະບໍ່ມີວຽກເນາະ ຈັກຊິເຮັດຫຍັງ ແຕ່ລະມື້ກໍຟັງແຕ່ສຽງຈັກກະຈັ່ນແຊວໆຢູ່ເນາະ. ຜີທາງອັນນີ້ອັນອີຫຍັງບາດນີ້? ມັນຝາກໃຫ້ລູກແມ່ຕຸ້ຍແຕ່ງກັນ. ໂອ້ຍເນາະ ອັນນີ້ເພິ່ນເອົາເມືອໃຫ້ແມ່ຕຸ້ຍ. ໂດຍ ກັບປ້າລູກປ້າຈັນ. ດຽວອັນກິນນຳກັນຫັ້ນແຫຼະເນາະ ອັນຄົວດຽວກັນ. ເອົາມາຝາກລາວໂຕນີ້. ໂດຍ ມັນອັນຊຸມເຈົ້າເອງບໍ່? ໂດຍ ແມ່ປູກຢູ່ສວນ. ມີທັງໝາກອັນຕຸ່ມເຕົ້າ ໝາກຕຸ່ມເຕົ້າບໍ່ ຊຸມເຈົ້າເອີ້ນ ໝາກຫຍັງເກາະ? ອັນນັ້ນເດ້ ອັນນີ້ກໍຍັງນ້ອຍໆ ຫົວໄປເອົາມື້ເຊົ້າ. ໝາກນ້ຳ ໝາກ ໝາກນົມ ໝາກນົມ ໝາກນ້ຳ ໝາກນ້ຳນົມ ໝາກນ້ຳ ໝາກ ໝາກ ກໍຫຼາຍຢູ່ ຍັງນ້ອຍໆ. ໂອ້ ຂອບໃຈຫຼາຍໆແມ່. ນີ້ໜໍ່ໄມ້ໜໍ່ໝໍ້ກໍບໍ່ມີ ເຮົາບໍ່ຕົກ. ມີແຕ່ໃຫ້ນ້ອງເພິ່ນຕຽມໂຕຊັ້ນເນາະ ຄລິບນີ້ ດຽວພົບເຈີກັນອີກເນາະ. ດຽວໃຫ້ນ້ອງ ຊິໄປສົ່ງນ້ອງເພິ່ນຂຶ້ນລົດຄືເກົ່າ. ໄປກັບອັນເດີ. ດຽວໄປນຳຂ້ອຍບໍ່ ຫຼືວ່າຊຸມເຈົ້າຊິມີລົດໄປເອງບໍ່? ໄປນຳອ້າຍ ເນາະ. ໄປຊະ ຕຽມຂອງ ຊິເມືອໄດ້ເດ້ນີ້. ໄປຊະພີ່ນ້ອງເອີຍ ຊິໄປສົ່ງຄືເກົ່າ. ພໍດີເໝາະເລີຍ ຊິເມືອທາງນັ້ນພໍດີເລີຍເນາະ.